ອັນຊະລີ ວັນທາ ອັນຊະລີ. ຂໍນ້ອມໄຫວ້ຄຸນພະສີພະລັດຕະນະໄຕ, ຂໍນ້ອມນະມັດສະການພະເຖລານຸເຖລ, ຫຼານເອງຕາງໜ້າໃຫ້ກັບໂຮງຮຽນໄຊມຸງຄຸນວິທະຍາ ຈະມາສູດສາລະພັນທີ່ມີຊື່ວ່າ ບົດສູດສາລະພັນອວຍພອນທົ່ວໄປ. ເຊີນບັນດາທ່ານຮັບຊົມ ແລະ ຮັບຟັງໄດ້. ພວກຜູ້ຂ້າຂໍອວຍພອນໃຫ້ທຸກທ່ານທີ່ມາຟັງ, ທັງຄູບາ ແລະ ອາຈານ, ກຳມະການທຸກໆທ່ານ. ຂໍໃຫ້ຢູ່ເປັນສຸກ ແສນສະໜຸກ ສຸກສຳລານ, ອັນຕະລາຍຢ່າໄດ້ມີ ໃຫ້ສຸຂີທົ່ວໜ້າກັນ, ໃຫ້ສຳພັນເປັນອັນດຽວ ຢ່າໄດ້ແຕກສາມັກຄີ. ສະບາຍດີທຸກໆຄົນ, ຢ່າຜະຈົນອັນຕະລາຍ ທັງກາຍ ແລະ ທັງໃຈ, ໃຫ້ເປັນສຸກທຸກລາຕີ. ທ່ານທີ່ມາໃນວັນນີ້ ຈົ່ງໂຊກດີຕະຫຼອດໄປ. ບັດນີ້ຂໍຂາບລາ ເຖິງເວລາສົມຄວນແລ້ວ, ດ້ວຍທີ່ກິດການມີພາລະທີ່ອັນຕ້ອງທຳ. ອຳລາທັງພະພຸດ ແລະ ພະທຳ ພະສົງພ້ອມ, ດ້ວຍຈິດອັນນອບນ້ອມ ພ້ອມທັງຄູຜູ້ມີຄຸນ, ລາທັງເທບຍູດາ ແລະ ອິນທາທຸກສະຖິດ, ດ້ວຍຈິດອັນເຫຼື້ອມໃສ ຂໍລາໄປທັງພະວິຫານ ທີ່ນີ້ເປັນສະຖານອັນເບີກບານວິໄລເລີດ. ຂໍສິ່ງອັນປະເສີດ ດວງລ້ຳເລີດຄືປັນຍາ ຂໍໃຫ້ໄຫຼນອງມາ ເໝືອນຄົງຄາແມ່ນາທີ. ຂໍຄວາມສະບາຍດີ ຈົ່ງເກີດມີແກ່ທ່ານເຖີດ, ຈົ່ງເກີດມີແກ່ທ່ານເຖີດ. ພວກຫຼານຂໍຂອບໃຈ. ນີ້ບໍ່ອາຈານ? ໂອ້ ໄດ້ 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 ໂອເຄ. ຖືວ່າການຊ້ອມທີ່ໄປແຂ່ງເຂົ້າຮອບ ຫຼືວ່າມື້ນີ້ແຂ່ງເຂົ້າຮອບໄດ໋ ວັນທີ 9 ນີ້ເຮົາຈະແຂ່ງເອົາຊະນະເລີດ. ມື້ນີ້ ຈະເອົາຜູ້ໃໝ່ມາອີກ ເພາະວ່າມີຜູ້ໃໝ່ຊ້ອມໄວ້ຕົວນັ້ນ. ໂອ້ ຊ້ອມອັນນ່າ ພຸດທະເຈົ້າ. ຄັນເຂົ້າຮອບຕົວນີ້ ເພາະວ່າພວກນີ້ບໍ່ທັນເດ້. ແມ່ນແຫຼະ. ໂຮງຮຽນເດ້. ແມ່ນແຫຼະ. ມີສະກົວມາແລ້ວ ເກັບມາໄວ້ແລ້ວ. ໂອ້ ເຈົ້າ. ເຂົາເຈົ້າໄດ້ປາກເປົ່າແລ້ວ ອັນນີ້ສະກິບ. ຕົວນີ້ຖືວ່າພວກຫຼານນີ້ຫາ ພະອາຈານຂໍຝາກຄວາມຫວັງໄວ້ນຳພວກຫຼານ. ພວກຫຼານເຮົາຕ້ອງແຂ່ງເຂົ້າຮອບມື້ນີ້ຫາ. ເຂົ້າຮອບ. ຖ້າວ່າບໍ່ໄດ້ເຂົ້າຮອບກະ ອັນນ່າ ຊຸດຕໍ່ໄປກະອາດຈະບໍ່ໄດ້ໄປຊິງຊະນະເລີດ. ຖ້າພວກຫຼານໄດ້ເຂົ້າຮອບຕອນນີ້ ຕໍ່ໄປກໍຊິໄດ້ອັນນ່າ ຊຸດໃໝ່ໄປຊິງຊະນະເລີດ. ມື້ນີ້ພວກຫຼານນະຊິງເຂົ້າຮອບ ມື້ນີ້ຊິງເຂົ້າຮອບໄດ໋. ແຕ່ວ່າສຽງພວກຫຼານນະໂອເຄ ທຸກຢ່າງໄດ້ໝົດ ຖ້າພວກຫຼານບໍ່ປ່ຽນແປງ. ເພາະສະນັ້ນພວກຫຼານຕ້ອງອັນນ່າ ຕັ້ງໃຈ ບໍ່ຕ້ອງຄິດໄປໃນວຽກອື່ນອີກ. ມື້ນີ້ຖືວ່າຕັ້ງໃຈເຮົາຈະສູ້ຕົວນີ້ ບໍ່ໃຫ້ມັນລືມ ບໍ່ວ່າຈະເປັນການໄຫວ້ຄູບໍ ນ້ອມໄຫວ້ຄຸນພະສີລັດຕະນະໄຕ ແລ້ວກະ ຫຼືວ່າການເດີນສູດສາລະພັນອວຍພອນ. ຕອນຈົບກະໃຫ້ເວົ້າວ່າຂອບໃຈ ແລ້ວກະຍ່າງໄປຕາມແຖວມັນງາມ ເຂົາເຈົ້າກະຮູ້ວ່າເຮົາເຮັດໄດ້. ຄັນເຮັດໄດ້ສ່ຳຢູ່ສາລານີ້ ພວກຫຼານອາດຈະໄດ້ເຂົ້າຮອບ. ເພາະສະນັ້ນ ຫຼືວ່າການສອນໃນມື້ນີ້ຈົບເດີພວກຫຼານເດີ ຈົບຫຼາຍດີຫຼາຍ. ຕໍ່ຈັກໜ່ອຍພວກຫຼານກັບເມືອ ກິນເຂົ້າ 11 ໂມງໃຫ້ມາວັດ ມາຂີ່ລົດຢູ່ວັດ. ຂີ່ລົດຢູ່ວັດ ຖ້າວ່າມີໂຮງຮຽນມີລົດແຮ່ງດີແຫຼະ ເພາະວ່າທາງອາຈານກໍຊິໄດ້ເອົາອັນນ່າ ມໍຕົ້ນກັບມໍປາຍເດ້ ລົດຕູ້ ບັດນີ້ເກົ້າບ່ອນນັ່ງ ຖ້າວ່າໂຮງຮຽນມີລົດແຮ່ງດີ. ອຳນວຍການ ຮະ? ອຳນວຍການໄປສົ່ງ ມີບໍ່? ເອີ ແມ່ນແຫຼະ ມາວັດເລີຍ ມາເຕົ້າໂຮມກັນຢູ່ວັດ. ອາຈານຊິໄປນຳ 11 ໂມງເຄິ່ງ 11 ໂມງເຄິ່ງ. ເຈົ້າ ເຈົ້າ ເອົາ ຟັງກາບອັນນ່າ ກາບອາຈານ. ເອົາ ສາທຸ.